ອັນນີ້ຊີ້ນໜູ ນີ້ຊີ້ນລິນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ກາບສະບາຍດີເມິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກໍພາເອື້ອຍຍ່າງເຂົ້າໄປສວນສາລີ ສາລີທີ່ເຮົາເກັບກ່ຽວເບິດແລ້ວ ແຕ່ວ່າເຮົາຍັງໄດ້ປູກໝາກເຜັດຢູ່ຫັ້ນ. ເຮົາມາວັນນີ້ກໍມາເສຍຫຍ້າສວນໝາກເຜັດຫັ້ນແຫຼະເນາະ ແລ້ວກໍພິເສດຢາກຂອບໃຈພີ່ຄົນນີ້ເນາະ ທີ່ສົ່ງເງິນທາງຊຸບເປີແຕງເນາະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ ທີ່ມີນ້ຳຈິດນ້ຳໃຈສວຍງາມ ຊ່ວຍເຫຼືອໃຫ້ຄົນທີ່ເຮັດຄລິບມີກຳລັງໃຈສູ້ຕໍ່ເນາະ. ຈັ່ງໃດກໍເຮົາກໍບໍ່ມີຫຍັງຊິຕອບແທນ ມີແຕ່ຊິສົ່ງຄຳຂອບອົກຂອບໃຈ ຫຼືວ່າຄຳອວຍພອນ ແລ້ວຢາກອວຍໄຊພອນໃຫ້ພີ່ຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດອີ່ຫຍັງອີ່ຫຍັງກໍຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ແລ້ວທີ່ສຳຄັນກໍຂໍໃຫ້ຢູ່ເທິງບົນໂລກໃບນີ້ ຂໍໃຫ້ມີຄວາມສຸກຕະຫຼອດຊີວິດເນາະ. ຈັ່ງໃດກໍຂໍຂອບຄຸນມາກໆອີກຄັ້ງເນາະ. ໂອເຄ ມີແຕ່ເຮົາໄປຕິດຕາມເບິ່ງຕິດຕາມຊົມການເຄື່ອນໄຫວຂອງພວກເຮົາໃນວັນນີ້. ຫຼັງຈາກເຮົາເກັບສາລີແລ້ວ ເຮົາກໍຕ້ອງເສຍຫຍ້າໃຫ້ມັນແປ້ນ ເພື່ອອັນໝາກເຜັດທີ່ເຮົາປູກມັນເກີດງ່າຍເນາະ ບໍ່ຕາຍງ່າຍ. ແຕ່ວ່າແຄ່ແນ່ ວັນນີ້ຝົນບໍ່ຕົກ. ເອື້ອຍເພິ່ນປູກເທິງສາລີພ້ອມ ອັນນີ້ນີ້ ສາລີອ່ອນໆ. ຈັກອາທິດແຫຼະຈະປູກຢູ່ນີ້? ໄດ້ແລ້ວອາທິດໜຶ່ງ. ໄດ້ອາທິດໜຶ່ງແລ້ວ ເຮົາບໍ່ເຫັນເນາະ ຖືກຢຽບບາງທີນີ້ ເພາະວ່າມັນຍັງບໍ່ທັນສູງ. ເຮົາຄິດວ່າມີແຕ່ອັນນັ້ນໝາກເຜັດ ທີ່ແທ້ນີ້ເພິ່ນເອົາສາລີອີກມາປູກເສີມ ກໍດີຄືກັນ. ປູກຕອນນີ້ນີ້ບໍ່ຮູ້ວ່າເດືອນໃດເຮົາຊິໄດ້ເກັບໄດ້ກິນອີກ. ຫຍ້າແບບນີ້ແຫຼະ ຖ້າວ່າຝົນຕົກນີ້ບໍ່ຕາຍງ່າຍ. ຕົ້ນໝາກເຜັດມັນຍັງເຫຼືອງນະ ອັນນີ້ ເພາະວ່າເຮົາຫາກະປູກໃໝ່ໆ ຍັງບໍ່ທັນຂຽວ. ອີກປະມານ 1 ເດືອນ 2 ເດືອນ ຂຽວແລ້ວໃບມັນ. ນີ້ຍັງໄດ໋ໝາກສາລີ ຍັງພັກໜຶ່ງ ເຮົາເກັບບໍ່ເບິດ. ໂອ້ ເມັດສາລີເຕັມຕຶງຄັກ. ອັນນີ້ນີ້ເຮົາຈະບໍ່ປະຢູ່ກາງສວນ ໂຍນຖິ້ມຢູ່ແຄມສວນເລີຍເນາະ. ໃສ່ຊຸບມືປີນ ເພາະວ່າເຮົາໃສ່ຄົນລະເບື້ອງ ຊຸບມືແຕ່ອັນດຽວ ກໍເລີຍໃສ່ແບບນີ້. ເບື້ອງທີ່ເຮົາຈັບເຫຼັກແຫວກນີ້ ເຮົາບໍ່ໃສ່ຊຸບມືກໍໄດ້. ຕອນນີ້ເຮົາມາເສຍຫຍ້າໄຄແນ່ ຫຍ້າມັນຍັງບໍ່ທັນປົ່ງສູງປານໃດ ເຮົາຫາກະຫຼົກຖົວດິນ. ຖ້າວ່າເຮົາບໍ່ເສຍໄວ້ນີ້ ຫຍ້າຂຶ້ນສູງກວ່ານີ້ແລ້ວ. ເຮົາຕ້ອງເສຍຕອນຫຍ້າຕ່ຳໆ. ອັນນີ້ກໍມີຖົວດິນ ມີສາລີເນາະ ມັນຍັງບັງຫຍ້າ ມັນບໍ່ເກີດປານໃດ. ເຮົາໄດ້ຕັດສາລີແລ້ວ ຫຼົກຖົວດິນແລ້ວນີ້ ຫຍ້າຂຶ້ນໄວແລ້ວບາດນີ້ ແບບວ່າມັນຮູ້ສຶກສະບາຍເນາະ ມັນບໍ່ມີແນວບັງແລ້ວ. ຂີ້ເຫີຂີ້ເຫຍື້ອນີ້ກະເກັບເອົາໄປຖິ້ມເລີຍ. ຕົ້ນໝາກເຜັດບາງຕົ້ນນີ້ໃບມັນຫຼົ່ນເບິດ ເຫຼືອແຕ່ຕົ້ນມັນ ແລ້ວບາງຕົ້ນກໍຍັງຄືເກົ່າ ແຕ່ວ່າມັນເຫຼືອງໃບມັນ ແບບວ່າມັນຍັງເຈັບຕົວ ເຮົາຫາກະປູກໃໝ່ໆ. ອັນນີ້ມັນເປັນຮ່ອງ ເປັນຮ່ອງທີ່ເຂົາເຈົ້າຂຸດ. ຢູ່ນີ້ເຮົາກໍໄດ້ປູກໝາກເຜັດ ປູກຢາສູບຄືກັນ. ຊິລົງໄປເສຍເບື້ອງລຸ່ມອີກ. ອາເຕີຍເພິ່ນເສຍຮ່ອງອັນນີ້. ເບື້ອງເທິງນີ້ເຮົາເສຍແລ້ວແຫຼະ ອັນນີ້. ວ່າງກີ້ນີ້ມີແດດສ່ອງມາ ກໍເລີຍຢືມໝວກເອື້ອຍມາໃສ່ ເພາະວ່າເພິ່ນມີໝວກແລ້ວ ເສື້ອທີ່ມີໝວກ. ແຕ່ວ່າຕອນນີ້ນີ້ບໍ່ແດດອີກ ບໍ່ແດດນີ້ປົດປະ. ເຫັດ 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 ມາອີກແລ້ວ. ຕອນນີ້ພວກເຮົາເສຍຫຍ້າສວນຢູ່ນີ້ກໍແລ້ວເນາະ ມີແດດສ່ອງມາ ກໍຂໍໃຫ້ມັນແດດຊະ ເພື່ອຫຍ້າທີ່ເຮົາເກັບບໍ່ລະອຽດມັນຕາຍເນາະ. ຖ້າວ່າມັນແດດປະມານ 4-5 ຊົ່ວໂມງນີ້ຕາຍເລີຍ ຫຍ້າອ່ອນ. ຖົ່ວດິນທີ່ເຮົາຫຼົກບໍ່ເບິດ ເຫຼືອສອງຕົ້ນ ອາເຕີຍເພິ່ນຫຼົກເອົາເມືອ. ເຮົາມາພັກທ່ຽງຢູ່ນີ້ລະ ເຮົາຈະບໍ່ໄດ້ໄປພັກຢູ່ຖຽງຂອງລຸງປ້າ ພັກຢູ່ໃກ້ອັນຕົ້ນມະມ່ວງອັນນີ້ ເພາະວ່າຝົນບໍ່ຕົກ ພັກຢູ່ນີ້ລະ ງ່າຍຂຶ້ນ. ປູບ່ອນເຮົານັ່ງ. ສ່ຳນີ້ລະ ເຮົາຕັດໃບໄມ້ມາປູ ສ່ຳພໍດີເຮົານັ່ງ. ເລື່ອງທາກອີ່ຫຍັງນີ້ ໜ້າຈະບໍ່ມີດອກ ແຖວປ່າຫຍ້າອ່ອນໆແບບນີ້ ມີແຕ່ຊິຊອກຟືນອີກມາດັງໄຟ. ເຮົາເດັດເອົາຟືນທີ່ມັນຢູ່ສູງ ມັນຈຶ່ງຈູດໄໝ້. ບ່ອນເຮົາຈະດັງໄຟນີ້ ເຮົາປູໄວ້ໃບໄມ້ ເພາະວ່າພື້ນດິນນີ້ມັນປຽກແຮງເນາະ ມັນຊຶມ ເອົາໃບໄມ້ຊະມາປູໄວ້. ຟືນແບບນີ້ນີ້ ເວລາເຮົາຈູດຂຶ້ນໄວ ແລ້ວກໍສຸດໄວພ້ອມ ເຮົາກໍຕ້ອງຄ້າງໝໍ້ໃຫ້ເລັວຄືກັນ ໃຫ້ໄວ. ຊີ້ນປາເຮົາຕາກແຫ້ງ ສ່ວນຢູ່ນີ້ນີ້ແມ່ນຂອງກິນຕອນເຊົ້າ ເຮົາຫໍ່ໄວ້ໃສ່ຖົງຢາງ ຊິບິໃສ່ອັນນີ້ກ່ອນ. ໄປທຳງານອະໄລກັນນະກະ ທຳງານນະເຊ ໄປເດີຈຸມກະ ໄປຕາຕາ. ໃສ່ຜັກທຽມກັບຫອມບົວ ປາອີກ. ລຽບຮ້ອຍ ສຳລັບອາຫານທ່ຽງຂອງພວກເຮົາ ກໍໄດ້ແຕ່ສ່ຳນີ້ແຫຼະ. ອັນນີ້ແມ່ນຂອງກິນຕອນເຊົ້າ ຕົ້ມຊີ້ນໜູ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ. ສຽງຄົນເລື່ອຍໄມ້. ຕຳ ເອົາໃບໄມ້ມາມູນ. ຫາປົນກັບຊີ້ນລິ້ນ. ອັນນີ້ຊີ້ນໜູ ນີ້ຊີ້ນລິ້ນ ຊີ້ນລິ້ນທີ່ພີ່ນ້ອງແບ່ງມາໃຫ້. ສ່ວນໜ້ອຍແລ້ວເຮົາຊິໄດ້ກິນຊີ້ນລິ້ນ. ຫຼັງຈາກເຮົາກິນເຂົ້າແລ້ວນີ້ ວຽກຂອງເຮົານີ້ຍັງອີກ ຕ້ອງສືບຕໍ່ຕອນແລງ. ຕອນແລງກໍຄືເຮົາຊິປູກອັນນັ້ນ ໝາກຖົ່ວດິນກັບສາລີ. ໝາກຖົ່ວດິນທີ່ເຮົາຈະປູກນີ້ບໍ່ແມ່ນໂຕເຮົາຫຼົກໃໝ່, ອັນນີ້ແມ່ນຖົ່ວດິນທີ່ເຮົາຫຼົກປີກາຍທີ່ມັນແຫ້ງແລ້ວ ເອົາໄປປູກໃໝ່ອີກ. ບ່ອນທີ່ເຮົາເສຍຫຍ້າເມື່ອກີ້ນີ້ແຫຼະ ເຮົາປູກ. ໂຕນີ້ມັນຫ່ຽວ ຊິເກີດຢູ່ບໍ່ແນວນີ້? ໄປເດັກ. ຂ້ອຍຊິປູກໝາກຖົ່ວ ສ່ວນອາເອື້ອຍນີ້ປູກອັນສາລີນີ້. ປູກເບື້ອງລຸ່ມເນາະ ເພາະວ່າໝາກຖົ່ວນີ້ແກ່ນມັນບໍ່ຫຼາຍ ປູກເບື້ອງລຸ່ມ ພໍສ່ຳໃດກໍເອົາສ່ຳນັ້ນ. ເຮົາປູກໝາກຖົ່ວນີ້ເບື້ອງລຸ່ມແລ້ວເນາະ ເບື້ອງເທິງຫັ້ນບໍ່ພໍ ຢ່າລະ ເບື້ອງເທິງນີ້ປູກແຕ່ໝາກເຜັດເລີຍ ມີແຕ່ລຸ່ມຮ່ອງອັນນີ້ເນາະ ລຸ່ມຮ່ອງອັນນີ້ເຮົາປູກແລ້ວ. ສຳຄັນສຸດນີ້ໝາກເຜັດເນາະ ໝາກເຜັດນີ້ເຮົາກິນປະຈຳ ໝາກຖົ່ວນີ້ບໍ່ປານໃດເນາະ ເຮົາກິນແຕ່ບາງຄັ້ງບາງຄາວ. ກິນໝາກແຕງກ່ອນ. ຕອນນີ້ກໍເວລາ 3 ໂມງເນາະ ປົກກະຕິເຮົາເຂົ້າສວນອັນນີ້ ເຮົາບໍ່ໄດ້ຢູ່ຮອດ 3 ໂມງ ມີແຕ່ວັນນີ້ແຫຼະເຮົາຢູ່ຮອດ 3 ໂມງ ກໍເຮົາມາປູກອັນຖົ່ວດິນ ຫຼືວ່າອັນນັ້ນສາລີ ແລ້ວກະອາເຕື້ອຍເພິ່ນໄປຕັດອອກຕົ້ນສາລີຢູ່ສວນລຸ່ມຫັ້ນ ເກັບເທິງສາລີພ້ອມ ແລ້ວກະໝາກແຕງມາກິນກ່ອນທີ່ເຮົາຈະກັບ. ແລ້ວສຳລັບຄລິບນີ້ກະຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ FC ໝົດທຸກຄົນທີ່ສະຫຼະເວລາເຂົ້າມາເບິ່ງຄລິບຂອງເຮົາຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃຫ້ພວກເຮົາໄດ້ເຮັດຄລິບຕໍ່ໆໄປ. ແລະສຸດທ້າຍນີ້ຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ, ຢ່າເຈັບຢ່າຈົນ, ເຮັດຫຍັງກໍຂໍໃຫ້ຈະເລີນກ້າວໜ້າ, ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການເນາະ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍ, ພົບກັນຄລິບຕໍ່ໄປ.